ບໍ່ຢາກເຫັນຊິລົ້ມເດ້. ເອົາ ເອົາມາ ເຮີ້ຍ ເຮີ້ຍຢາ ເຮີ້ຍຢາ. ໂອ້ ໂອ້ ຫາບນ້ຳໄປອາບເນາະ ໄປຫາບໄປ. ໂອ້ ແມວຈັກ ໂອ້ ຢ່າລືມເກືອແມວເດີ. ແຮງເກີນ ແຮງເກີນ. ໂອ້ ຂອງແທ້ເດ້ຄັບ. ເບິ່ງດູ ເບິ່ງຫາ ຖ້ວມຫົວບໍ່? ອ້າວ ພີ່ນ້ອງ ເປີດມາອີກ ບາດນີ້ກະພໍ່ລາວກໍ່ຂຶ້ນໄດ້ສາມກ້ອນແລ້ວພີ່ນ້ອງ ສາມແຖວ ອາດລາດແລ້ວເນາະ. ມາລາວກໍໃສ່ຢ່າງດຽວເລີຍ ຕຶບໆ ພີ່ນ້ອງ ມາຄ່ຳແລ້ວລາວກໍໄດ້ ບໍ່ໄດ້ຢຸດບໍ່ໄດ້ຢ່ອນ. ປຶບ ອ້າວ ພີ່ນ້ອງ ທັກທາຍສະບາຍດີກັນຍາມຄ່ຳຍາມແລງເດີພີ່ນ້ອງເດີ. ຕອນນີ້ກະເປັນເວລາ 6 ໂມງ 37 ນາທີ ຢູ່ເຮືອນນ້ອງສາຍຟ້າເນາະ ຊ່ວງແລງໆ ພີ່ນ້ອງ ຢູ່ກັນສາມຄົນ ມື້ນີ້ກໍໄດ້ ຕັກມາໃຫ້ເບິດ ຢູ່ກັນສາມ ນ້ອງສາຍຟ້າ ບ່າວລີ ແລ້ວກໍພໍ່ຊ່າງເພິ່ນ ພີ່ນ້ອງ. ທາງທ້າວບຸນທະວີກໍຄືຊິບໍ່ມາແລ້ວແຫຼະ ຄ່ຳແລ້ວເນາະ ບໍ່ເຫັນມາ ໄປຈ່ອຍໆ ພີ່ນ້ອງເອີຍ ຄືຊິບໍ່ອື່ນພຸ້ນແຫຼະ ຄັນວ່າຊິມາກໍໄດ້ ເບິ່ງຊົງ. ຕັກໃຫ້ມັນເບິດ ຫ້ຳມັນເຫ່ຍລະຫາກິນນີ້. ມາໃຫ້ລາວກໍ ຢູ່ມາ ໄດ້ບໍ່? ຫຼາຍໂພດຈັກ ຈິບໆ. ໂອ້ ແມ່ນບໍ່? ບໍ່ຢາກເຫັນຊິລົ້ມເດ້. ເອົາ ເອົາມາ ເຮີ້ຍ ເຮີ້ຍຢາ ເຮີ້ຍຢາ. ແມ່ນບໍ່? ຈິບໆ. ເບິດນີ້ພໍບໍ່ພໍ່? ເຈົ້າວ່າ ບໍ່ ອັນ ເຈົ້າເບິດກອຍປູນນີ້ຢ່າບໍ່ ຫຼືວ່າເຈົ້າຊິກອຍຕໍ່? ຢ່າແລ້ວ. ແຕ່ຖ້າສັ່ງກອຍຫຼາຍໂພດ ເຮັດເບິດ ໃສ່ລໍໜຶ່ງ. ເຈົ້າບໍ່ກອຍກີ້ນີ້ ບໍ່ພະ? ເອົາຊາຍໃສ່ ເຈົ້າຊາຍໃສ່. ອາບນ້ຳບໍ່? ຖ້າພໍ່ສັ່ງອາບ. ອ້າວ ປານໂຕຕິດກັນແທ້ເຮີ້ຍ. ອາບໂລດ ອາບ ເຮົາກໍບໍ່ອາບ ມີແຕ່ຕົວະ. ໂຕໃຜໂຕມັນ. ອາບຢູ່ຫ້ອງໃດ ຄັນອາບເດ້? ອາບຫ້ອງນີ້ ອາບຫ້ອງເກົ່າເຮົາ. ເອົາ ຍ້າຍມາອາບພີ້ກໍໄດ້ ມັນຢ່າມັນເປື້ອນ. ນ້ຳບໍ່ມີ. ໂອ້ຍ ມັນໜາວ. ນ້ຳກອກເບິດບໍ່? ນີ້ ໜາວແຮງອີ່ຫຼີ. ໄປສ້າງຮ້ອນຢູ່ ແກ້ເສື້ອຢູ່ ສ້າງແລ້ວຈົນແກ້ເສື້ອໃສ່ກິນນີ້ ລາວບໍ່ເຫັນ ລາວບໍ່ເຫັນຊິໜາວ. ມັນຄົນລະເລື່ອງດີເດ້ພີ່ນ້ອງ ຢູ່ຊື່ໆກັບເຮັດວຽກ ສົມເພິ່ນບອກໃຫ້ອອກກຳລັງກາຍດີແລ້ວແຫຼະ. ບໍ່ໄດ້ມີຄຳວ່າຮ້ອນເລີຍ ເຮົາຢູ່ຊື່ໆເພິ່ນເຢັນຈ້ອຍໆ ພໍລາວໜາວວ່າຊັ້ນ. ບັດຍາມໜາວ ບັດຍາມຮ້ອນພັດ ຍາມຮ້ອນພັດເຮົາອາບເປັນມື້. ອ້າວ ອ້າວ ນ້ຳອຸ່ນເຂົ້າ ສາມກ້ອນ ນ້ຳອຸ່ນເຂົ້າແລ່ນເຂົ້າ ໜຶ່ງກ້ອນ ສອງກ້ອນ ສາມກ້ອນ ສີ່ກ້ອນ ຫ້າກ້ອນ ທັງຄານເພິ່ນ ປະມານອີກສອງກ້ອນ ກ້ອນໜຶ່ງ ອີກສອງກ້ອນ ພໍດີ ໄດ້ ເທຄານທັບ ແລ້ວກໍຕັ້ງວົງກົບບາດນີ້. ເອົາເນາະ ບໍ່ລີ້ດອກ ແຕ່ລາວກໍເມືອແລ້ວອີ່ຫຼີ. ຮະ? ແລ້ວ ຄືຫົວຈັ່ງໃດກໍເມືອ. ເປັນໄກ່ມັນມານອນນຳເຈົ້າໄດ້ຫັ້ນນະ. ຕົ້ມໄກ່ກິນຊະບໍ່? ໂອ້ຍ ຕົ້ມໄດ້ ຄັນຊິຕົ້ມກໍໄດ້ ຕົ້ມໃສ່ໝາກຂາມອ່ອນໆ ໄລ່ໄປ. ມັນບໍ່ມີຄອກບໍ່? ຄືມັນຄືມາພີ້ມື້ນີ້ ມັນໜາວບໍ່? ເຈົ້າວ່າມີງູມີແງວລອຍເຂົ້າຄອກມັນບໍ່ຈັກ. ເຫັນສາຍຟ້ານອນຢູ່ໃນຫັ້ນ ມັນກໍໄປນອນຢູ່ນຳ. ໂອ້ ເຈົ້າມາພີ້ມັນກໍມານອນນຳ. ຂຶ້ນໄປ ມື້ນັ້ນກໍເຕັມຢູ່ ຢູ່ນຳກັນ ແຕ່ວ່າຄົນມາພີ້ກໍມານອນຢູ່ພີ້ ຄົນມາພີ້ກໍມານອນຢູ່ພີ້ ເປັນຈັ່ງໃດ? ເປັນງຶດຢູ່. ແມວລະ ສົມມຸດແມວເຮົານອນຢູ່ໃສກໍມາຕຳເຮົາ. ໃຊ່ແມວເຈົ້ານະ? ໂອ້ ຢູ່ກອງຊາຍ. ໂອ້ຍ ກອງຊາຍເກົ່າ. ບັນຍາກາດໜາວເຢັນພີ່ນ້ອງ ຢູ່ເຮືອນນ້ອງເພິ່ນກະ ເພາະມັນຮັບກັບລົມໜາວເລີຍ ຢູ່ນີ້ກໍໄດ້ເຢັນກວ່າ. ແພ້ຕ່າງປິວເພື່ອເນາະພີ່ນ້ອງເນາະ. ເຮົາເບິ່ງນີ້ຄືທຳມະດາຢູ່. ບໍ່ ແນວນັ້ນບໍ່? ຕອນນີ້ 6 ໂມງ 42 ນາທີ 22 ອົງສາເດີພີ່ນ້ອງເດີ. ຕອນນີ້ມີເມກເປັນສ່ວນມາກ ປະມານທ່ຽງຄືນອາດຈະເຫຼືອຢູ່ 18 19 ອົງສາກະເປັນໄປໄດ້ ຕອນນີ້ກະ. ຕາຍ ເອົາກ່ອນ. ໂອ້ ບໍ່ແມ່ນ ແນວເຈາະບໍ່? ລາວຢາກລອງຂອງລາວແລ້ວຜູ້ສາວ. ອັນນີ້ບໍ່ ອັນເຈົ້າເມືອເອົານະ? ຢ່າບອກເດີ ຕິດຈັກບໍ່ໄດ້. ຕິດຈັກ ຕິດຈັກບໍ່ໄດ້. ວ້າວ ໂອ້ ປະມາດ. ເອົາ ຫຼຸດເລີຍ. ອ້າວ ເຫັນບໍ່ ເຫັນບໍ່ ເສຍຊ່ວງຫຼາຍ ໃຫ້ມັນເກົ່າແຫຼະ. ວ່າເພິ່ນເອົາໄປແລ້ວໄປບລັອກອັນ ບລັອກຫຼ່ຽມເຂົາ ມັນຂາດ ບໍ່ໄດ້ ມັນໄປກ່ຽວ ຄືວ່າລະຢ້ານ ເປັນເຮັດ ເປັນໃສ່ຈ້ະ. ແລ້ວ ເປັນເລື່ອງລະບາດ ເຂົ້າໄດ້ເພິ່ນອອກບໍ່ໄດ້ເນາະ. ມັນກໍພໍມັນບໍ່ໄດ້ກໍອອກ. ໃສ່ແລ້ວເຫຼັກເຮົາເດ້ ໃສ່ຜ້າເຫັນບໍ່? ເຫຼັກເຮົາຕັດວານນີ້. ຫາເຫຼັກໃຫ້ພໍ່ຊ່າງຄັບ ບໍ່ໃຫ້ໄປລີດໄປແລ້ວເຈົ້າບໍ່? ຢູ່ໃສເບິ່ງ? ບໍ່ ມີເຫຼັກສອງໂຕໄວ້ຢູ່ ເຫຼັກສອງໂຕຢູ່. ເນາະ ເອົາເຫຼັກເຈາະແລ້ວເອົາເຫຼັກໃສ່. ໂອ້ຍ ແມ່ຈະເປີດໄຟເດີ ເຮົາຢ້ານຜີເດີເຮົານະ. ນອນໃສມື້ແລງນະ? ນອນຢູ່ເດີ ເຮົາຢ້ານຜີເຮົາ. ອຳບໍ່ແລ້ວວ່າຈະຂຶ້ນໄປນອນຢູ່ເຮືອນ. ເຈົ້າຫຼາຍຫຼ່ຽມເຈົ້າ. ເຮົາຢ້ານຜີ. ນອນຢູ່ ນອນຢູ່ເປັນເດືອນເປັນປີບໍ່ຢ້ານ. ພໍຊ່າງມາແລ້ວເຮັດຢ້ານ. ຢູ່ຜູ້ດຽວບໍ່ຢ້ານ ຢູ່ຜູ້ດຽວ. ມັນຈຳເປັນເລີຍເດ້ ບໍ່ຟ້າ ເວົ້າເອົາຕິ ມັນຢ້ານຢູ່ກໍເວົ້າເອົາບໍ ມັນຈຳເປັນເລີຍເດ້ ເຮັດຈັ່ງໃດກໍໄດ້ຢູ່ຜູ້ດຽວຄືເກົ່າ. ລາວກໍ່ລາວຕັ້ງເຮັດເບິດມື້ອີ່ຫຼີນີ້ກໍໄດ້ຫຼາຍເຕີບຢູ່ດອກພີ່ນ້ອງ. ເພາະມື້ນີ້ລາວກໍມາຄ່ຳແລ້ວ ລາວແລ່ນໄປເອົາອັນນີ້ ມາພ້ອມບ່າວລີ ບ່າວລີພາພໍ່ລາວເລາະເບິ່ງເຮືອນຫັ້ນແຫຼະ ເພາະວ່າພີ່ນ້ອງຢາກເຫັນ ແລ້ວກໍເລີຍເລາະເບິ່ງ. ມາກໍປ້າດ 5 ໂມງແລ້ວບໍ 4 ໂມງ 5 ໂມງ ລາວກໍກິນເຂົ້າກ່ອນ ແລ້ວກໍຈັ່ງໄດ້ມາເຮັດໂຕນີ້. ອັນເຮັດເບິດມື້ແລ້ວບະ ເຕີບໜຶ່ງແລ້ວ. ພໍ່ຫຼັບເລີຍນະ. ມາອາບນ້ຳເດີຫຼ້າເດີ ໄປອາບນ້ຳໄປ. ອາບນ້ຳສະອາດສະອ້ານເດີ ຕົ້ມເອົາ ມັນໜາວ ກໍໄຟກໍມີຢູ່. ຕົ້ມໃສ່ ຕົ້ມໃສ່ໝໍ້ແລ້ວກະໄປອາບ. ເຮົາໃຊ້ຕົ້ມນ້ຳ ເຮົາສູບນ້ຳພໍດີອຸ່ນ ເຮົາກໍເຮັດແລ້ວເຮົາ. ໄປ ໄປຕົ້ມໄປອາບ ບໍ່ຈະເວົ້າຊື່ໆ ຫຼິ້ນຂີ້ດິນເບິດມື້ແຫຼະເຈົ້າ. ໄປໃນເຮືອນຜີ ມັນກໍມາຕົ້ມແລ້ວຊິເຍື່ອງໃຫ້ນີ້. ເຮືອນຜີພາໄປນີ້. ເອີ ມີແນວເວົ້າແນວວ່າ ຜີແມ່ນແຕ່ຊິໃດ. ເປືອງປູນເປືອງນີ້ລະດັບໜຶ່ງພີ່ນ້ອງເອີຍ. ເຈົ້າ ຊິເຮັດແລ້ວກໍໄດ້. ໂອ້ຍ ໄປແລ້ວຕົວະ ໄມ່ເດ້ ຢາກນອນເດ້. ໂອ້ ໄປປະຕູ ຢາກນອນ. ນອນ. ອ້າຍເມືອແລ້ວບໍ່ໄດ້ນອນໄດ້ເບິ່ງຊົງ. ແໜ້ນລະ ແຂງແລ້ວທາງນີ້ ໄດ້ເລື່ອງແລ້ວ. ຜູ້ຊ່າງເຂົ້າຫ້ອງນ້ຳກໍລັອກໄວ້ບໍ? ເອົາກະແຈມາໃສ່ໂສ້ໄວ້. ເຂົ້າທາງໃດ ມີວົງກົບ ວົງກົບຄູ່ໜຶ່ງຂ້າງນີ້ ສາມ ສີ່ ອີກ ຂຶ້ນອີກກ້ອນໜຶ່ງ ສອງ ສາມ ສີ່ ໂດຍ ແຕ່ວ່າບໍ່ມີແຕ່ທາງໜ້າຫັ້ນວົງກົບ ມີຢູ່ນີ້ອັນໜຶ່ງ ຢູ່ຫັ້ນອັນໜຶ່ງ ແລ້ວກະຢູ່ຫັ້ນອັນໜຶ່ງ ຕົວນ້ອຍມັນປ່ອງຢ້ຽມນະພີ່ນ້ອງ. ແລ້ວກະມີຕົວໃຫຍ່ທາງເຂົ້າຫັ້ນອັນໜຶ່ງ ຫ້ອງລານຫັ້ນແຫຼະ ກະທາງເຂົ້າກະອັນດຽວຫັ້ນແຫຼະພີ່ນ້ອງ. ແຕ່ປ່ອງຢ້ຽມບໍ່ໄດ້ເອົາເປັນຄູ່ ເປັນປ່ອງຢ້ຽມຄູ່ ເປັນບານຄູ່ນະ ວ່າຊັ້ນກະໄດ້. ແລ້ວກະຄັນວ່າໄດ້ກໍ່ຕົວໜ້າກະແມ່ນໃສ່ອີກພຸ້ນອີກອັນໜຶ່ງ ຂ້າງນີ້ອັນໜຶ່ງ ຫ້ອງສຸດນະ ຂ້າງພີ້ອັນໜຶ່ງ ແລ້ວກະຂ້າງທາງໜ້າບ້ານອັນໜຶ່ງ ກະພໍດີໜຶ່ງຄູ່ ສອງຄູ່ ສາມຄູ່ ສີ່ຄູ່ ຫ້າຄູ່ ພໍດີ 10 ບານ ຕົວປ່ອງຢ້ຽມເພິ່ນ ສະເພາະຂ້າງນີ້ນະພີ່ນ້ອງເອີຍ ແລະຂ້າງນັ້ນອີກ. ຕົວນີ້ກໍອາດຈະເປັນ ຄືເຮືອນບໍລີ ກໍຕົວນີ້ກໍເປັນທາງລົງມາຫ້ອງຄົວເນາະ ເປັນບານໃຫຍ່. ເອົ້າ ໝົດອັນນີ້ ໂອ້ໂຫ ຫຼາຍອີ່ຫຼີ. ຕົວນີ້ເປັນທາງເຂົ້າ ແລ້ວກໍຕົວນີ້ເປັນ ໜຶ່ງ ສອງ ສາມ ເປັນປ່ອງຢ້ຽມອີກສອງຄູ່ກໍໄດ້ລະ ຕົວນີ້ກໍໄດ້ ບໍ່ມີບັນຫາເນາະ. ຍ່າງມາພີ້ ບໍ່ວ່າແຕ່ເຈົ້າລະ ອ້າຍກໍຈັກວ່າຊິບໍ່ເຊັນໄດ້ໄປຈັກມື້ແລງ ຄືຮູ້ສຶກໜາວແຮງແທ້. ເປີດໃຫ້ອ້າຍເບິ່ງດູ. ຂໍໂທດ ຂໍອະນຸຍາດເຈົ້າອັນນີ້ລະບໍ່? ຈະຖ່າຍໃສ່ລະບໍ່? ຮະ? ໂອ້ ໃຜເຂົ້າ? ບໍ່ມີ. ບຸນທະວີບໍ່ທັນເຂົ້າບໍ່? ບໍ່ ມີແຕ່ອາບນ້ຳ ມີແຕ່ອາບນ້ຳຊື່ໆ. ເບິ່ງໃຫ້ເບິ່ງນີ້ ຫ້ອງນ້ຳເຈົ້າເປັນຈັ່ງໃດ? ສະບູກໍໄວ້ພີ້ເລີຍ. ບໍ່ທັນໄດ້ເຂົ້າມາເບິ່ງຄັກໄດ໋ ເມື່ອວານນີ້ກໍທາງພໍ່ຊ່າງລາວອາບຢູ່. ອັນຂໍໂທດເດີພີ່ນ້ອງ ຂໍອະນຸຍາດອີ່ຫຼີ. ມີແຕ່ຍ່ຽວໃສ່ຊື່ໆບໍ່? ບໍ່ມີ. ຍ່ຽວກໍບໍ່ ຮະ? ມື້ນີ້ບໍ່ໄດ້ຍ່ຽວເທື່ອໜຶ່ງ ບໍ່ ນີ້ບໍ່ໄດ້ຍ່ຽວເທື່ອໜຶ່ງແລ້ວ. ເອົາແລ້ວ ບ່າວນິວຍ່ຽວ ບ່າວນິວຍ່ຽວໃສ່ເທື່ອໜຶ່ງແຫຼະ. ໂດຍ. ແຕ່ວ່າອ້າຍກໍຂໍໂທດນຳພີ່ນ້ອງ ຍັງມີແຕ່ລາດນ້ຳໃສ່ຊື່ໆ. ມາເຮືອນນ້ອງມັນ ມັນຄືວ່າບໍ່ໄດ້ປວດທ້ອງປວດໄສ້ພໍປານໃດເນາະ. ຍ່ຽວເຮົາກໍມີແຕ່ພຸ້ນແຫຼະ ໄຮ່ນາໄຮ່ຫຍັງພຸ້ນແຫຼະ. ຜູ້ຊາຍເຮົາມັນເວົ້າຂໍໂທດນຳ ມັນກໍຍ່ຽວງ່າຍຢູ່ ພີ່ນ້ອງ. ແຕ່ວ່າເຂົ້າມານີ້ມັນກໍອຸ່ນດີເນາະ. ເຈົ້າອາບນ້ຳຢູ່ນີ້ຕິຫຳ? ໂດຍ. ອາບຢູ່ນີ້ເລີຍ. ຂີ້ດິນຂີ້ດອນໄປນີ້ ອັນລາດໄປເດີ. ຢ່າໃຫ້ມັນອັນນີ້ເດີ ລາດອອກໄປໂລດ ອັນນີ້ເຫັນບໍ່? ລາດຖິ້ມໄປເລີຍ ມັນຈັ່ງບໍ່ເປື້ອນ. ອຸ່ນຢູ່ໄດ໋ນີ້. ໂອ້. ນ້ຳກໍໄຫຼດີຢູ່. ບໍ່ຢາກໃຫ້ລົມເຂົ້າເລີຍເດ້. ຮະ? ບໍ່ຢາກໃຫ້ລົມເຂົ້າ. ເຮົາກໍຫາສະກອດມາຕິດ. ມັນແຮງອັບ ປະໂທແລ້ວ ບໍ່ຢາກໃຫ້ລົມເຂົ້າ. ອັນນີ້ຄືຊອງ ເຈົ້າມາຢືນນີ້ເບິ່ງດູ. ພີ່ຊາຍເບິ່ງດູ ບໍ່ເຫັນດອກເນາະ ກໍຊິໄດ້ຍິນສຽງກັນຫັ້ນແຫຼະ. ອັນໃດກໍໄດ້ ຢູ່ຂ້າງຄືສອດກັນ. ກໍໂອເຄຢູ່ພີ່ນ້ອງເອີຍ. ຕົ້ນຕ່ຳ ໂຕນີ້ຫັ້ນເປັນໝ່ອງລ້າງຖ່າຍຊະ. ໂດຍ. ແລ້ວກໍ ຊື້ມາໄວ້. ແລ້ວກໍ ປະ ໂຕນີ້ມັນເຮົາບໍ່ໄດ້ໃຊ້ຫຍັງດອກ ເພາະວ່າຖ່າຍຊື່ກໍແມ່ນໂຕນີ້. ມາເບິ່ງໂຕຫ້ອງພີ້ ຄັນວ່າຊິໃຫ້ມັນ ຄົນດຽວ ໃຫ້ມັນຄັກ ຄົນດຽວທຳໄວ້ ບັດຄັນວ່າໄດ້ນັ້ນຊິບໍ່ລືມໄປໃສ່ ຊື້ອັນນີ້ມາໃຫ້ພໍ່ລາວໃສ່ ລູກກອນນີ້ ໂຕລັອກມັນແບບນີ້ ມາໃສ່ທາງນອກນຳນີ້ ເພາະວ່າມັນຕ້ອງເປີດ. ມາເຂົ້ານຳ ມີແຕ່ຕົວ ຖັງຕົວນັ້ນເຮົາກະເອົາໄວ້ໃສ່ນ້ຳປະສົມປູນ. ແມ່ນຫຍັງຫັ້ນນະ? ບໍ່ ຈັບອອກນອກພີ້ ບໍ່ເຮັດຕົວຊັ້ນລູກ ບໍ່ເຮັດຕົວຊັ້ນ ຈັບອອກມາ ມາໂອເຄ. ອັນນີ້ບໍ່ ຖົງອັນນີ້ບໍ່ ຖົງອັນລູກກອນມັນ ຕົວນີ້ ຕົວນີ້ ມາຈັບມັນ ມາຖິ້ມ. ແຕ່ວ່າຕອນນີ້ຍັງບໍ່ທັນໄດ້ອາບ ບໍ່ທັນໄດ້ອາບໃສ່. ເຮົາຊິອາບບໍ່? ຮະ? ເຮົາລະຊິອາບ. ກໍແລ້ວແຕ່ ເຮັດໃຫ້ສອງຫ້ອງກໍໄດ້ ມັນກໍຕ້ອງມາອາບຢູ່ພີ້ ແຕ່ວ່າຕ້ອງຫາຖັງມາໃສ່. ເຮົາຊິຫາບມາແລ້ວນີ້ ຫາບຂຶ້ນມາໄວ້ຖັງໜຶ່ງ. ມີບໍ່ຖັງນ້ຳລະ? ຫາບມາ. ເອົາໄປຫາບມາ ໄປ ມາ ລົງມາ. ອ້າຍຊິໄປເປັນໝູ່ ໄປຢ້ານຜີ. ຖັງນີ້ແຫຼະ ຖັງນ້ອຍເລີຍ. ຖັງນ້ອຍກໍເອົາມາ. ເອົາໄກ່ເຈົ້າ ມັນຄືມາຢູ່ໃນນີ້ຫື? ຢ່າມັນ ປີ້ງກິນຊະເປັນຫຍັງ? ແຊບຢູ່ບໍ່ນີ້? ບໍ່ແມ່ນ ອັນນີ້ເອົາໄປເທ ໄປເທ ໄປໃສ່ຖັງໃຫຍ່ຄັບ. ໂອ້. ຈະໄດ້ຊິອອກມາປະລະ ໜາວ ຊິຮອດລູກສາວແລ້ວ. ນ້ຳອຸ່ນ. ບໍ່ລີ ເຈົ້າກໍໄດ້ເອົາໄມ້ ເຈົ້າມາຮອດກະ. ຮະ? ເຈົ້າກໍໄດ້ເອົາໄມ້ ເຈົ້າມາຮອດກະ. ໄດ້ເອົານ້ຳນະ. ເວີຍ. ໂອ້ ນີ້ແຫ້ງແລ້ວເຮີ້ຍ. ໂອ້ ນ້ຳໂຕນີ້ເຈົ້ານີ້ ແຫ້ງຢາມັນ. ມີຮອດໝາກບານ ງົວມາກິນ. ເອົາໄມ້ອັນເຄ່ຍຂຶ້ນນີ້ເດີ ຖົງຢາງນີ້ເດີ ຫຳເດີ. ໂດຍ. ຮູ້ສຶກຄັດຫູຄັດຕາແທ້ ອ້າຍກໍໄດ້ບັດເລີຍ. ງົວມາກິນນຳ. ງົວມາກິນນຳແດ່. ງົວມາກິນ. ນີ້ແຫ້ງແລ້ວບໍ່ ໂຕນີ້ຍັງຢູ່ໂຕນີ້. ອັນນັ້ນມັນຊິແຫ້ງບໍ່? ຕະກີ້ຫັ້ນພໍ່ເຈົ້າກໍ່ອ່າງລ້ຽງປາບໍ່? ໂດຍ. ເບິດ ແຕ່ບໍ່ມີປາຈັກໂຕ. ມີຢູ່ໄດ໋ປານະ ປານ້ອຍ. ເບິດບອກຫຼາຍເຕີບນີ້ກໍໄດ້ ປາດຸກ ປານິນນ້ອຍ. ນ້ຳຈົນຂຽວລືມໆ ໂພດໂພ. ມັນຮ້ອນມັນຕາຍ ໜາວຊິບໍ່ຕາຍແລ້ວ. ຫາມາ. ເດ ເອົາຖັງນີ້ໄປ. ໂອ້ຍ ຕົກໃຈ. ໂອ້ຍ. ເອົາຫອຍໄປເກັບ. ຫອຍໄວ້ແທ້ນີ້. ເອົາ. ຫອຍພໍ່ຊ່າງລາວຫິ້ວມາຫັ້ນເດ້. ຍົບໆ. ໂຍມໄປໄວ້ໃຫ້ພໍ່ຊ່າງລາວກ່ອນ ອ້າຍກໍລືມແລ້ວເດ້. ຖິ້ມໄປໄວ້ ເທໃສ່ຖັງໃຫ້ລາວ ໃຫ້ມັນເຕັມກ່ອນ ໄວ້ໃຫ້ລາວປະສົມປູນກໍ່ມື້ອື່ນ. ໃຫ້ມັນນັ້ນ ຫ້ອງເຈົ້າ ເຮືອນເຈົ້າ. ເມື່ອຍບໍ່? ເມື່ອຍຢູ່. ເມື່ອຍຢູ່. ກະບາບກະເບາະ. ເບິ່ງ ດຽວຊິປິດກ້ອງ ດຽວຊິໂຍມຊ່ອຍກ່ອນ ພີ່ນ້ອງ ອອກກຳລັງກາຍຈັກໜ້ອຍກ່ອນ ພີ່ນ້ອງ. ພໍເມື່ອຍ ພໍວ່າໄດ້ຫິ້ວໄປໃສ່ຖັງເພິ່ນນະ ບໍ່ມີໃຜຫິ້ວໄວ້ເລີຍ ເບິດແລ້ວນ້ຳກະ. ແຕ່ບໍ່ມີໃຜຈັບກ້ອງໃຫ້. ໂຍມໆ ເມື່ອຍ. ເມື່ອຍບໍ່? ປ່ຽນຖັງໃຫ້ ນີ້ເດີ ບໍ່ຍອມ. ແຮງຈົບ ແຮງເບິດແລ້ວບໍ່? ປ່ຽນ ບໍ່ ເມື່ອຍພີ່ນ້ອງເອີຍ ຂຶ້ນຊິໄດ້ນີ້ນະ ກະຫຍຸ້ມໄດ້ເຕັມຖັງ ເອົາລອງເບິ່ງ ເຮົາແມ່ນຫາບນ້ຳແຕ່ດົນແລ້ວເຮົາ ຫາບເປັນຢູ່ບໍ່ໂບ? ຮຶບ ໂອ້ ໂອ້ ຫາບນ້ຳໄປອາບເນາະ ໄປຫາບໄປ ໂອ້ ແມວຈັກ ໂອ້ ຢ່າລືມເກືອແມວເດີ. ຮຶບ ສູງໂພດ ລົງ ນີ້ຄືໝ່ອງອາບນ້ຳພີ່ນ້ອງເອີຍ ຖັງເຮົາກໍຍັງມີບໍ່ນັ້ນປານໃດ ອັນນັ້ນເຮົາກໍໄວ້ໃສ່ນ້ຳ ປະສົມປູນປະສົມຫຍັງເນາະ. ຄັນວ່ານັ້ນແຫຼະກໍຈັ່ງເບິ່ງຕົວຈິງກ່ອນ ໃຊ້ຕົວນີ້ຊົ່ວຄາວໄປກ່ອນ ເພື່ອມັນພໍມີເງິນເຫຼືອເງິນຫຍັງກໍຈັ່ງຊິຫາມາໃຫ້ນ້ອງເພິ່ນໃໝ່. ອາບແລ້ວບໍ່? ຢ່າພ້າວ ຮະ? ຢ່າພ້າວ ເອົ້າ ເຊົາເມື່ອຍກ່ອນ. ຕອນມັນຮ້ອນນີ້ແລ້ວ ກໍຊິອາບກໍໄດ້ ໄຫວແລ້ວ. ນີ້ຈະເອົາຕົວນີ້ມາ ອ້າຍຊິຊ່ອຍໂຍບນ້ຳມາ ອ້າຍຊິໂຍບເອງ. ນີ້ໃຊ່ ກະຕິກກັບອັນນີ້ໄປນີ້ ອັນນີ້ເຕັມແລ້ວນີ້ພີ່ນ້ອງ ກີ້ນີ້ມັນບໍ່ມີເລີຍ. ເຕັມແລ້ວ ມາ ອອກດູ ນີ້ ແຫ້ງເບິດແລ້ວ. ພໍຊ່າງແລ້ວ ໄປກ່ອນ ປະສົມປູນ ມັນຈັ່ງງ່າຍ ມັນຈັ່ງໄວ. ເມື່ອຍເນາະໂຕກັນເນາະ ເອົາຖັງດຽວແຫຼະໄປ. ເດັກນ້ອຍກໍເມື່ອຍເນາະ ແຕ່ແພ້ເນາະ. ຖັງຕົວນີ້ແຕກບໍ່? ຖັງຕົວນີ້ກໍໄດ້ຢູ່ນີ້. ນີ້ໃຊ່ ຖັງຕົວໃດ? ເດ້ນີ້ ດຽວຈັບໃຫ້ອ້າຍມາ ໂຍບມາ. ເບິ່ງ ກໍພັກເບຣກໄວ້ເຫິງເຕີບພີ່ນ້ອງ ຊ່ອຍໂຍບໃຫ້ມັນເຕັມກີ້ນີ້ກໍໄດ້. ເຮົາລອຍຄາເບິດແລ້ວ ລອຍ ຊ່ອຍກັນນີ້ລະ. ມາ ເພາະອ້າຍຊິອອກເມືອແລ້ວ. ຈັບຂຶ້ນຈົບດີເດີ ຢ່າຄ້ານ ລຸກນັ່ງຈົບດີ ລຸກນັ່ງຈົບດີ ລຸກຢືນຈົບດີຫັ້ນນະ. ເມື່ອຍແທ້. ໂຍບໄປໄວ້ໃຫ້ພໍ່ຊ່າງລາວ. ແມວໃຫ້ເຮົາໄປໃສກໍມານຳ. ເຈົ້າເກືອມັນເດີ ຫຳເດີ. ໂດຍ. ອັນນ່າ ພໍຢູ່ບໍ່ນ້ຳອາບຊ່ຳນະ? ພໍເຮົາ. ຈັບຈົບດີ ສາຍແລ້ວ ພີ່ນ້ອງເພິ່ນວິນຫົວແລ້ວ. ເຈົ້າກິ້ງດຽວນະພໍແລ້ວ ເຈົ້າກໍ. ຮະ? ເຈົ້າກິ້ງດຽວນະກໍພໍແລ້ວ. ເຮີ້ຍ ເຮີ້ຍ ພໍໂຕ ຍັງດີເທົ່ານ້ຳນ້ອງເພິ່ນແຮງ ໄດ້ຢູ່. ງູກໍຍັງໄຄແຖວນີ້. ເອີ ເຮົາເຫັນງູໄດ້ມື້ວານແຖວນີ້ແຫຼະ ໂຕໜຶ່ງ. ມາແຕ່ໃສອີກ? ມັນຢູ່ນີ້ແຫຼະ. ຕອນເວັນບໍ່? ໂດຍ. ຮະ ຕົວນີ້ ໂອ້ ຕາກ້ອງ ມັນຢູ່ນີ້ ຈັ່ງເຫັນເຈົ້າຄັກ. ກະຕິກອ້າຍນິວບໍ່ນີ້? ໂດຍ. ໂອ້ ລາວກໍໄວ້ພີ້ເລີຍ. ລາວປະມີດ ລາວເອົາໃຫ້. ເອົາໃຫ້ເລີຍບໍ່? ໂດຍ. ໃຈດີເນາະ. ຮຶບ ຮຶບ ໂອ້ ເມື່ອຍດີສາຍໄຟ. ໂອ້ ໂອ້ ມັນຄືບໍ່ເຫັນຄັກ. ເອີ ໂອ້ ຕົວນີ້ແຫຼະ. ໂອ້ ໂອ້ ປາດໂທ້. ເມື່ອຍ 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 ໄປ. ໂອ້ໂຫ ແຮງເກີນ ແຮງເກີນ. ໂອ້ ຂອງແທ້ເດ້ຄັບ. ໂອ້ ເກືອບລົ້ມເມື່ອກີ້ນີ້. ບໍ່ແມ່ນຂອງປອມເດ້ ນີ້ ເອົາ ໄວ້ພໍແລ້ວ ປະສົມປູນບໍ່ໄດ້ຮົ່ວແລ້ວກະຕິກນີ້. ບໍ່. ໂອເຄ ຈ້ະ ໄປກ່ອນພໍດີ ໄປອາບນ້ຳກ່ອນບັດນີ້. ອາບນ້ຳບໍ່? ໂອເຄ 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 ດຽວມາເບິ່ງນີ້ກ່ອນ ໄປເບິ່ງໝ່ອງເພິ່ນກໍ່ເຮືອນກ່ອນ. ພີ້ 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 ມາຢືນນອກພີ້ ຖ້ວມຫົວແລ້ວບໍ່? ໄປຢືນເບິ່ງດູ. ໂອ້ ອີກດ້ານໜຶ່ງກໍ່ຂຶ້ນເລີຍ. ເບິ່ງດູ ເບິ່ງຫາ ຖ້ວມຫົວບໍ່? ຕິໂຕ ພໍດີລະ ມີແຕ່ໂຕຍັງ ໂຕເທຄານ ໂຕຜູ້ທີ່ພຽງຄໍເຮົາເລີຍ. ຖ້ວມຫົວເລີຍເນາະ. ໄປອາບນ້ຳບັດນີ້ຮະ. ລົດຈະໄປໂລນີ້ມັນເດີ. ໂອ້ຍ ອາບນ້ຳໃຊ້ສະບູ ຢາສີຟັນນະ ມາແປງຟັນເດີ. ອາບເຂົ້ານີ້ ເມື່ອຍ. ອັນນີ້ມັນກໍອຸ່ນຢູ່ດອກ ເຂົ້າໄປໃນອັນນັ້ນກໍໄດ້. ໄປ ມີແຕ່ອ້າຍອອກເມືອປະເດີ. ຢູ່ກັບພໍ່ຊ່າງລາວນີ້ແຫຼະ. ຮະ? ຫາພີ່ໂຄມກ່ອນ ຫາພີ່ໂຄມກ່ອນ. ອາບນ້ຳອຸ່ນຢູ່ພີ່ນ້ອງເອີຍ. ອາບກໍໄດ້ ເຮັດຫິວນ້ຳມາເມື່ອຍໆ ມັນກໍອຸ່ນແດ່ຢູ່. ອ່ະ ເມືອລະ ເມືອລະ. ບໍ່ໄຫວແລ້ວເຮີ້ຍ. ບໍ່ມີໝູ່ອ້າຍກະເມືອປະໂຕລະ. ອ່ະ ຢູ່ດີມີແຮງ ໂຊກໝານລ່ຳລວຍພີ່ນ້ອງ. ມີແຕ່ພໍລາວກໍ່ຂຶ້ນໄດ້ລະ ດ້ານນີ້ກະໄດ້ຫຼາຍເຕີບລະ ສາມ ສີ່ ຫ້າກ້ອນລະເນາະ. ມີແຕ່ມື້ອື່ນລາວຊິກໍ່ຫຍັບມານີ້ອີກບໍ່ ຕັ້ງວົງກົບບໍ່ ຫຼືວ່າລາວຊິຂັ້ນກາງ ກະຈັ່ງວ່າກັນ ເບິ່ງຕົວຈິງນຳກັນ ໂຕນີ້ກໍໄດ້ເນາະພີ່ນ້ອງເນາະ. ເອົາ ຢູ່ດີມີແຮງ ໂຊກໝານລ່ຳລວຍ ບາຍບາຍ ເຈີກັນໃໝ່. ຝາກຕິດຕາມຄລິບນ້ອງສາຍຟ້າໃນຕອນຕໍ່ໆໄປ. ໄປກ່ອນແລ້ວພີ່ນ້ອງ ບາຍບາຍ. ອາບນ້ຳແລ້ວນ້ອງເພິ່ນກໍໄດ້. ສະບາຍດີ ໂອເຄ ເຈີກັນໃໝ່.